ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ເບິ່ງເສັ້ນທາງເສັ້ນນີ້ ພີ່ນ້ອງເອີຍ ຮື້ອອກມາເບິດເລີຍ ພີ່ນ້ອງເອີຍ. ຢາງທີ່ເຂົາເຈົ້າປູ ຢາງທີ່ເຂົາເຈົ້າເທເນາະ ເສັ້ນທາງໃໝ່ໆເລີຍ ພີ່ນ້ອງເອີຍ ທີ່ເຂົາເຈົ້າກຳລັງເຮັດແລ້ວເນາະ. ຫຼັງຈາກທີ່ນ້ຳລົດນະ ພີ່ນ້ອງ ເປັນແບບນີ້ ມັນເປັນບວມ ພີ່ນ້ອງເອີຍ ນ້ຳມັນເຊາະ. ປາດ ພີ່ນ້ອງເອີຍ ໜັກແຮງອີ່ຫຼີ. ໂອ້ ຕົ້ນບາກອງຍ່າງຍັງບົວະເບຍ ບົວະເບຍ ບົວະເບຍເລີຍ ພີ່ນ້ອງເອີຍ. ເດ້ ມັນເປັນແບບ ມັນດັນຂຶ້ນນະ ພີ່ນ້ອງເອີຍ ແຜ່ນຢາງມັນດັນຂຶ້ນເນາະ. ປາດ ພີ່ນ້ອງເອີຍ ໜັກອີ່ຫຼີ. ພີ່ນ້ອງເຄີຍເຫັນບໍ່ແບບນີ້? ປາດ ໂພດເນາະ ພີ່ນ້ອງເນາະ. ໂອ້ຍ ນ້ຳຍັງຫຼາຍ ພີ່ນ້ອງເອີຍ ເຕັມຕາຝັ່ງເລີຍ ຂ້າງທາງ. ໂພດໄປແລ້ວ ພີ່ນ້ອງເອີຍ ເບິ່ງເປັນແຜ່ນ ຮື້ອອກມາເປັນແຜ່ນ ເປັນແຜ່ນເລີຍ. ບາກອງຍ່າງກໍຄວບຄຽບ ຄວບຄຽບຢູ່ ບ່ອນມຸ່ນກໍມຸ່ນຄັກມຸ່ນແນ່ ຄືແບບນີ້. ເບິ່ງ ພີ່ນ້ອງເອີຍ ປາດໂທ້ ທາງທີ່ເປັນທາງຫຼັກເລີຍ ພີ່ນ້ອງເອີຍ. ຂ້າງທາງກໍປາບ່ອນຈຸ້ມຈຽມ ຈຸ້ມຈຽມ. ເບິ່ງລົດໃຫຍ່ເຂົາເຈົ້າມານະ ພີ່ນ້ອງເອີຍ ເບິ່ງລົດໃຫຍ່ເຂົາເຈົ້າມາ. ໂອ້ຍ ໜັກແຮງ ພີ່ນ້ອງເອີຍ ບ້ານເຮົາປີນີ້ ບ້ານບ່າວກ້ອງນີ້ ບ່ອນແລ້ງກໍແລ້ງ ແລ້ງຄືຢູ່ຝັ່ງໄທ ເພິ່ນວ່າ ຄືເພິ່ນ ພໍ່ໆແມ່ໆທີ່ເພິ່ນຕິດຕາມບ່າວກ້ອງ ເພິ່ນຄອມເມັນບອກບ່າວກ້ອງມາ ບ້ານເຈົ້າຄືຖ້ວມຄັກຖ້ວມແນ່ແທ້ ບ້ານພໍ່ບ້ານແມ່ຄືບໍ່ຖ້ວມແນ່ ເພິ່ນວ່າ ນ້ຳຢູ່ໃນໄຮ່ນາກໍບໍ່ມີ ເພິ່ນວ່າ. ຫ້ວຍ ຄືວ່າຈັ່ງຊັ້ນລະ ທາງນີ້ກໍວ່າຕົວະ ພີ່ນ້ອງເອີຍ ຝົນຍັງຄືຕົກບໍ່ທົ່ວຟ້າ. ໂອ້ຍ ພີ່ນ້ອງເອີຍ ເບິ່ງລົດເຂົາເຈົ້າທ່ຽວສັນຈອນໄປມາກໍໄດ້ ໜັກແຮງ ພີ່ນ້ອງເອີຍ. ສອງຂ້າງທາງນີ້ກໍນ້ຳຖ້ວມລັດກັນ ນ້ຳກຳລັງລົດມື້ນີ້ ພີ່ນ້ອງເອີຍ. ນ້ຳກຳລັງລົດມື້ນີ້ ຄືເພິ່ນໄປນີ້ກໍໄດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ເບິ່ງ ໂອ້ຍ ມາເປັນແຜ່ນເລີຍເດ້ ເຫັນບໍ່ ພີ່ນ້ອງ ເປັນຢາງ ເປັນຢາງຫີນເນາະ ຢາງທີ່ເຂົາເຈົ້າເທເຄືອບກັບຫີນນັ້ນແຫຼະ ພີ່ນ້ອງ ທີ່ເຂົາເຈົ້າປູຢາງ ເທຢາງຫັ້ນເນາະ ມັນເປັນຫົນທາງຢາງນະ ພີ່ນ້ອງເອີຍ. ເບິ່ງ ມັນຮື້ອອກມາເບິດເລີຍເດ້. ໂອ້ຍ ໂພດອີ່ຫຼີ ໂອ້ ຢາງກໍໜາເຕີບຢູ່ ພີ່ນ້ອງເອີຍ. ນີ້ແຫຼະ ບ່ອນນີ້ແຫຼະໜັກແຮງ ສົງໄສນ້ຳມັນເຊາະມັນທັງຫຼາຍ ພີ່ນ້ອງເອີຍ. ເບິ່ງພີ້ແຫຼະ ພີ່ນ້ອງເບິ່ງຢູ່ທາງພີ້ນຳ. ປາດໂທ້ ຄັກຂະໜາດ ໂອ້ໂຫ ເກືອບເປັນກິໂລພຸ້ນ ພີ່ນ້ອງເອີຍ. ເພິ່ນຊິໄດ້ແກ້ໄຂໃໝ່ເບິດແລ້ວ ພີ່ນ້ອງເອີຍ. ເພາະວ່າເກືອບເປັນກິໂລເລີຍພຸ້ນ ໂຄ້ງພຸ້ນເລີຍ ເພາະວ່າຫຼັກເກືອບຊົນຫຼັກ ພີ່ນ້ອງ ຫຼັກກິໂລ ເອີ້ນຫຼັກກິໂລເນາະ ລາວກໍໄດ້. ປາດ ພີ່ນ້ອງ ເພິ່ນຍັງກ້າຂີ່ແຮງຢູ່ ລົດກໍໄດ້. ທາງມຸ່ນແຮງອີ່ຫຼີ ພີ່ນ້ອງເອີຍ. ລົດມໍໄຊ ລົດໃຫຍ່ກໍສັນຈອນໄປໄດ້ ພີ່ນ້ອງ ແຕ່ວ່າມັນຊິຕິດນ້ຳຖ້ວມອີກ ພີ່ນ້ອງ ຢູ່ຫ້ວຍສະໂທ ຄືຢູ່ບ້ານບ່າວກ້ອງນີ້ແຫຼະ ຫ້ວຍສະໂທເນາະ. ທາງນີ້ໄປນາກາຍ ໄປຄຳມ່ວນ. ເອົາ ພີ່ນ້ອງເອີຍ ເບິ່ງນຳກັນ. ເອົາ ພີ່ນ້ອງເອີຍ FC ພີ່ນ້ອງເອີຍ ເພິ່ນຕິດຕາມບ່າວກ້ອງຫັ້ນແຫຼະ. ເບິ່ງ ພີ່ນ້ອງ ໂອ້ຍ ຜູ້ ນ້ຳເຮັດເປັນແຜ່ນເລີຍ ພີ່ນ້ອງເອີຍ. ໂອ້ຍ ຜູ້ ອອກມາເປັນແຜ່ນບັກໃຫຍ່ເລີຍເນາະ. ນ້ຳກໍຍັງລົດບໍ່ເຕັມທີ່ດອກ ພີ່ນ້ອງເອີຍ. ເບິ່ງຂອບທາງຢູ່ລຸ່ມພຸ້ນ ຂອບທາງຮະ. ຕອນນີ້ປູປາກໍຫຼາຍຢູ່ ພີ່ນ້ອງເອີຍ. ຊາວບ້ານກໍຊິພາກັນມາຕຶກສະດຸ້ງຢູ່ນີ້ເວລາຝົນຕົກນະ ພີ່ນ້ອງເອີຍ. ແຕ່ວ່າບ່າວກ້ອງບໍ່ໄດ້ມາ. ອັນນີ້ຄືທາງປົກກະຕິນີ້ ພີ່ນ້ອງ ທີ່ວ່າມັນບໍ່ໄດ້ຮື້ອອກເນາະ. ແຕ່ວ່າລົດໄຖເພິ່ນກໍທ່ຽວໄປໄດ້ ພີ່ນ້ອງເອີຍ ເນາະ ທ່ຽວໄປໄດ້ມາໄດ້. ເລາະເບິ່ງ ພີ່ນ້ອງເອີຍ ບ່າວກ້ອງກໍໄດ້ ວ່າບ້ານເມືອງເຮົາປີນີ້ ບ່ອນບ່າວກ້ອງຢູ່ນີ້ນະ ແຂວງບ່າວກ້ອງຢູ່ນີ້ໜັກແຮງອີ່ຫຼີເດ້ ພີ່ນ້ອງເອີຍ. ໂອ້ຍ ເປັນຫຼັກ ພີ່ນ້ອງເອີຍ ເປັນກິໂລເນາະ. ບ່ອນນີ້ກໍບໍ່ເບົາເລີຍ ພີ່ນ້ອງເອີຍ ບໍ່ເບົາເລີຍ ບ່ອນນີ້ກໍໄດ້. ໄປເບິ່ງລົດໄຖເຂົາເຈົ້າໄປກໍໄດ້ ຄ່ອຍຂີ່ ພີ່ນ້ອງເອີຍ. ຫີນກໍແຫຼມແດ່ ມັນເປັນຫີນຜາ ຫີນຜາເນາະ. ອັນນັ້ນຫຼັກກິໂລ ພີ່ນ້ອງເອີຍ. ຖ້າໄປເມືອງໄຊບົວທອງ 35 ກິໂລເນາະ. ເມືອງໄຊບົວທອງກໍປູ້ນໄກເຕີບເລີຍ ພີ່ນ້ອງເອີຍ. ກະໄລ່ເລ່ຍກັນກໍເກືອບຮອດບ້ານບ່າວກ້ອງແລ້ວ ພີ່ນ້ອງເອີຍ. ປາດ ບ່ອນມຸ່ນກໍມຸ່ນຄັກມຸ່ນແນ່ ພີ່ນ້ອງເອີຍ. ໜັກແຮງອີ່ຫຼີ ທາງເປັນກິໂລເລີຍ. ໂອ້ ເປັນແຜ່ນເປັນຫຼືບເປັນຫຼືບຢູ່ ພີ່ນ້ອງເອີຍ. ເອົາ ໜັກແຮງອີ່ຫຼີ ນ້ຳນີ້ລະໜັກແຮງອີກ ນ້ຳກໍໄດ້ພີ່ນ້ອງ. ໄປຍາກມາຍາກຫຼາຍພີ່ນ້ອງເອີຍ ປີນີ້ຖ້ວມໄປເບິດເລີຍ ຖ້ວມລັດໜ້າລັດຫຼັງ ຄົນເຈັບຄົນເປັນກໍໄປຍາກມາຍາກ. ຊາວບ້ານເຂົ້ານ້ຳຕຳປາກໍບໍ່ໄດ້ກິນພີ່ນ້ອງເອີຍ. ນ້ຳຫ້ວຍໜອງຄອງບຶງກໍລົ້ນເບິດ ໄຮ່ນາຕາກ້າ ພາກັນປັກດຳໄມ້ກໍຖ້ວມເບິດພີ່ນ້ອງເອີຍ. ອຸ້ຍເນາະ ເບິ່ງພີ່ນ້ອງພີ້ ຖ້ວມເປັນລຶກພີລຳ. ມື້ນີ້ພໍ່ກ້ອງກໍມາກັບສາວນຸ້ຍ ມາກັບເມຍພີ່ນ້ອງເອີຍ ມາເບິ່ງຫົນທາງ ມາເລາະເບິ່ງອັນເຮືອນພີ່ນ້ອງ ເຮືອນພີ່ນ້ອງນ້ຳຖ້ວມພີ່ນ້ອງເອີຍ. ພາມາເບິ່ງເຮືອນພີ່ນ້ອງນ້ຳຖ້ວມ ແລ້ວບັດບໍ່ກ້າຂ້າມໄປບັດຕອນນີ້ ໃສ່ເຂົາເຈົ້າຂ້າມມາເອົາກະອັນນັ້ນພີ່ນ້ອງ ເຂົາເຈົ້າລົງມາຍາກ ກໍເລີຍວ່າມັນລົດ ເພາະວ່ານ້ຳມັນຄືຊິລົດແລ້ວເພິ່ນວ່າ ເພາະວ່າມື້ເຊົ້ານີ້ເພິ່ນກໍວ່ານ້ຳລົດຫຼາຍເຕີບ. ອັນນີ້ເສັ້ນທາງລົດບັນທຸກພີ່ນ້ອງເອີຍ ຄືວ່ານ້ຳຖ້ວມລັດແລ້ວ ເສັ້ນທາງລົດບັນທຸກຄືວ່າອ້ອມຫ້ວຍພີ່ນ້ອງ ເພິ່ນບໍ່ຢາກໃຫ້ໄຕ່ສະພານ ບໍ່ຢາກໃຫ້ໄຕ່ຂົວເນາະ ກໍອ້ອມຫ້ວຍມານີ້ ເສັ້ນທາງລົດບັນທຸກອັນນີ້ພີ່ນ້ອງເອີຍ. ພີ່ນ້ອງ ສວນມັນສວນອ້ອຍເຂົາເຈົ້າ ສວນອ້ອຍສວນມັນເຂົາເຈົ້າກໍໄດ້ ຕິດກັບເຊພີ່ນ້ອງເອີຍ ເຊກໍຢູ່ໃກ້ໆນີ້ ເຊກໍໄດ້ເນາະ ແມ່ນ້ຳເຊ ຫາປູຫາປາ ມັນກໍເລີຍແບບຖ້ວມງ່າຍພີ່ນ້ອງ ມັນຕິດຢູ່ແມ່ນ້ຳໃຫຍ່ເນາະ ມັນຕິດຢູ່ແມ່ນ້ຳໃຫຍ່ ນີ້ແຫຼະພີ່ນ້ອງ ເສັ້ນທາງໜັກແຮງພີ່ນ້ອງ ເສັ້ນທາງທີ່ເຂົາເຈົ້າເຮັດໃໝ່ກໍໄດ້ ຈັ່ງໃດເນາະພີ່ນ້ອງເນາະ ແຕ່ວ່າມັນໄດ້ຜົນກະທົບຈາກນ້ຳແຮງ ຫຼືວ່າເພິ່ນເຮັດຈັ່ງໃດເນາະພີ່ນ້ອງເນາະ ຈັ່ງເພິ່ນມາແກ້ໄຂກັນເນາະ ເພາະວ່າມັນ ຄືມັນເຊາະມັນທັງຫຼາຍແຮງຫັ້ນນະພີ່ນ້ອງ ຄືມັນເຊາະມັນທັງຫຼາຍແຮງ ມັນໄປຍາກມາຍາກນະພີ່ນ້ອງເນາະ ຄືແນວນີ້ແຫຼະນີ້. ເບິ່ງລົດເຂົາເຈົ້າກຳລັງມາພີ່ນ້ອງ ລົດໄຖກໍໄປໄດ້ມາໄດ້ປົກກະຕິຢູ່ພີ່ນ້ອງ ແຕ່ລະມັນເປັນຫຼຸມເປັນບໍ່ເນາະ. ດຽວພໍ່ກ້ອງພາຂີ່ເບິ່ງອີກທາງໜ້າ ໄປອ້ວນພຸ້ນ ຕິດລົດໄປພຸ້ນ ໄປ ຕິດລົດໄປເລັວ. ລົດເຂົາເຈົ້າກຳລັງມາພີ່ນ້ອງ ດຽວເລາະເບິ່ງນຳກັນ ພາພໍ່ແມ່ພີ່ນ້ອງເບິ່ງ. ໂອ້ ມີຄົນເດືອດຮ້ອນຫຼາຍແລ້ວພີ່ນ້ອງ ຄົນທີ່ເຂົາເຈົ້າເຮືອນຊານຕິດກັບແມ່ນ້ຳໃຫຍ່ນີ້ພີ່ນ້ອງ. ອັນນີ້ຄືແມ່ນ້ຳເຊບັ້ງໄຟພີ່ນ້ອງເອີຍ ແມ່ນ້ຳເຊບັ້ງໄຟ ມັນເປັນແບບແມ່ນ້ຳແບບກວ້າງແດ່ຈັກໜ້ອຍພີ່ນ້ອງ ແລ້ວກໍເຮືອນຊານບ້ານຄົນຕິດກັບເຊ ເພາະວ່າເຂົາເຈົ້າໃຊ້ວິຖີຊີວິດແບບຢູ່ແບບນັ້ນມາດົນແລ້ວພີ່ນ້ອງ ເພາະວ່າກັນນ້ຳມັນບໍ່ໄດ້ຖ້ວມດົນແລ້ວພີ່ນ້ອງເອີຍ ເພິ່ນວ່າມັນຫຼາຍສິບປີແລ້ວບໍ່ໄດ້ເປັນແບບນີ້ ເບິ່ງຕິພີ່ນ້ອງເອີຍ. ອັນນີ້ເປັນສວນອ້ອຍ ຝັ່ງນີ້ກໍເປັນນ້ຳເຊເດ້ ນ້ຳເຊ ນ້ຳເຊ ແລ້ວກໍຕິດເຮືອນຊານບ້ານຊ່ອງເຂົາເຈົ້າພີ່ນ້ອງເອີຍ ບໍ່ໄດ້ຖຽງໄຮ່ຖຽງນາ ຄົນທີ່ເຂົາເຈົ້າຍົກຍ້າຍໄປຢູ່ພຸ້ນລະພີ່ນ້ອງ. ໄປທາງນີ້ກໍຊິເປັນຂົວເຫຼັກພີ່ນ້ອງເອີຍ ຂົວເຫຼັກ. ໜໍ່ໝອກໜໍ່ໄມ້ກໍບໍ່ອຶດບໍ່ຢາກດອກພີ່ນ້ອງເອີຍ ແຕ່ມັນກໍໄປກິນບໍ່ໄດ້ ແຕ່ວ່າບໍ່ມີເຮືອເນາະພີ່ນ້ອງເອີຍ. ເຫັນແຕ່ອັນນັ້ນ ເຫັນແຕ່ຫຼັງຄາເນາະ. ນີ້ຄືຂົວເຫຼັກພີ່ນ້ອງເອີຍ ຂົວເຫຼັກ ຄ່ອຍໄປນີ້ ນ້ຳມາພີ່ນ້ອງເອີຍ. ເບິ່ງ ນ້ຳກໍໄຫຼມາຈາກພູຈາກຜາພີ່ນ້ອງເອີຍ ໄຫຼມາຈາກພູຈາກຜາ ກໍໄຫຼລົງໄປນ້ຳເຊພີ່ນ້ອງເບິ່ງ ນ້ຳເຊກວ້າງນະພີ່ນ້ອງເບິ່ງ. ມີໂຮງງານ ບໍ່ໂຮງງານອີ່ຫຍັງ ບໍ່ຮູ້ ເພາະວ່າມາ ເຂົາເຈົ້າມາຕັ້ງກັນແຕ່ໃດເນາະພີ່ນ້ອງເນາະ ແຕ່ວ່ານ້ຳຖ້ວມເບິດເລີຍພີ່ນ້ອງເອີຍ. ໂອ້ຍ ຖ້ວມຄັກຖ້ວມແນ່ພີ່ນ້ອງ ໂພດແລ້ວປີນີ້ເນາະພີ່ນ້ອງເນາະ. ປັນເຂື່ອນເລີຍພີ່ນ້ອງເອີຍ ແຕ່ວ່າບໍ່ແມ່ນເຂື່ອນເດີ ແຕ່ວ່າບໍ່ແມ່ນເຂື່ອນເດີພີ່ນ້ອງເດີ ເປັນນ້ຳເຊບັ້ງໄຟ ເຮືອນຊານ ເອີຍ ຫາກິນຍາກ ຍາກພີ່ນ້ອງເອີຍ. ໂອ້ຍ ງົວຕາຍ. ຄືສີກະດີກະດາວ່າ. ໂອ້ ໄປ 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 ແກ່ງົວມາພີ່ນ້ອງເອີຍ. ອັນນີ້ກໍເປັນໂຮງງານພີ່ນ້ອງເອີຍ ໂຮງງານຈີນນີ້ແຫຼະ ປະມານນີ້ແຫຼະ ເພາະວ່າວຽກກໍຈີນນີ້ແຫຼະ ແຕ່ເຂົາເຮັດອີ່ຫຍັງເນາະ ພີ່ນ້ອງ. ບ່າວກ້ອງກໍຊິຂໍອະນຸຍາດກັບກ່ອນເນາະ.